ໄດ້ໜໍ່ໄມ້ພ້ອມ. ຢ່າລືມແກງໜໍ່ໄມ້ເດີ ຈັກໜ່ອຍຊິໄປກິນນຳ. ຮອນຊາຍ ໂບກບໍ່? ໂບກເຮືອນ. ນີ້ຫ້ອງນ້ຳ. ໂບກຫ້ອງນ້ຳ. ອໍ ສຳນັກປະດິດຄືກັນເນາະ. ຈະສານຫຍັງນີ້ນີ້? ຮະ? ໂອ້ ເອົາໄປດັກປາບໍ່ນີ້? ແມ່ນບໍ່? ຈາກໂປ້ຍ. ກິນປາເນາະ. ຄືນ້ອຍໆ ຄືສານນ້ອຍໆນີ້ ຄືບໍ່ສານໜ່ວຍໃຫຍ່. ໂອ້ ໜຶ້ງເຂົ້າແລງພີ່ນ້ອງ ເຫັນບໍ່? ກຳລັງໜຶ້ງເຂົ້າແລງ. ໜຶ້ງໄວແທ້ເຂົ້າແລງຫັ້ນ ບໍ່ທັນຄ່ຳຊ້ຳ. ແຕ່ກ່ອນເນາະ ບ່າວແກ້ວເຄີຍໄດ້ມາຫຼາຍຄັ້ງຢູ່ນີ້ເນາະ ຕອນບ່າວແກ້ວຍັງນ້ອຍໆ ຫຼືວ່າຕອນບ່າວແກ້ວຍັງອາຍຸປະມານ 10 ປາຍປີນີ້ແຫຼະ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວໄດ້ມີໂອກາດມາເດີນທາງຢູ່ທີ່ໝູ່ບ້ານກະເປພີ່ນ້ອງ ເມືອງຕາໂອ້ຍ ແຂວງສາລະວັນ ເຊິ່ງຈະເປັນບ້ານພີ່ນ້ອງຊົນເຜົ່າຕາໂອ້ຍເຮົາເນາະ ອີກຊົນນະບົດອີກບ້ານໜຶ່ງພີ່ນ້ອງ. ເຊິ່ງໝູ່ບ້ານນີ້ຈະຫ່າງຈາກຕົວເມືອງປະມານ 5 ກິໂລພີ່ນ້ອງ ຫ່າງຈາກຕົວເມືອງ. ຖືວ່າເປັນໝູ່ບ້ານທີ່ຢູ່ຕິດຕາມແຄມທາງລາດຢາງເລີຍພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານໃຫຍ່ນະພີ່ນ້ອງ ເຊິ່ງບ່າວແກ້ວບໍ່ເຄີຍໄດ້ມາຖ່າຍຈັກເທື່ອບ້ານນີ້ພີ່ນ້ອງ ເປັນຄັ້ງແລກໃນຊີວິດເລີຍທີ່ໄດ້ມາຖ່າຍ ແລະ ເກັບພາບບັນຍາກາດໃນໝູ່ບ້ານນີ້. ເຊິ່ງຊິເປັນແນວໃດທ່ານຜູ້ຊົມ ໄປເບິ່ງຮັບຊົມນຳກັນເນາະ ວ່າເປັນໝູ່ບ້ານທີ່ຍິ່ງໃຫຍ່ພີ່ນ້ອງ ເປັນໝູ່ບ້ານທີ່ຍິ່ງໃຫຍ່ອະລັງການເນາະ. ເຮືອນຊານບ້ານຊ່ອງເປັນເຮືອນແໜ້ນໜາຖາວອນເນາະ ເປັນເຮືອນເສດຖີໃນຊົນນະບົດກໍວ່າໄດ້ພີ່ນ້ອງ. ໄປຕິດຕາມຊົມນຳກັນເນາະ ເປັນແນວໃດໃນຄລິບເລີຍພີ່ນ້ອງ ໄປຕິດຕາມກັນເລີຍ. ເຊິ່ງໝູ່ບ້ານນີ້ເຂົາເຈົ້າຈະໃຊ້ນ້ຳລິນ ລຳລິນເນາະ ເປັນນ້ຳໂຄງການໃຊ້ເນາະ ເຫັນບໍ່? ມັນຈະໄຫຼເລີຍນີ້ ເປັນນ້ຳທີ່ຕໍ່ລົງມາຈາກພູພີ່ນ້ອງເອີຍ. ໜ້າຈະສະດວກສະບາຍຫຼາຍຂຶ້ນເນາະ ບ້ານນີ້ມີນ້ຳໄຫຼໄຟສະຫວ່າງ. ມາແຕ່ໄຮ່ບໍ່? ວ້າ ມາແຕ່ໄຮ່ແຕ່ສວນເນາະ. ໄດ້ໜໍ່ໄມ້ພ້ອມ. ຢ່າລືມແກງໜໍ່ໄມ້ເດີ ຈັກໜ່ອຍຊິໄປກິນນຳ. ຄົນມາແຕ່ໄຮ່ພີ່ນ້ອງ. ເປັນໝູ່ບ້ານທີ່ວ່າຍິ່ງໃຫຍ່ ແລະກະຄ່ອນຂ້າງຈະມີເນາະພີ່ນ້ອງ. ເບິ່ງເຮືອນລາວ ຈະມີລົດ ອີ່ຫຍັງເກາະ ເຂົາເຈົ້າເອີ້ນລົດຕອກໆ ພວງມາໄລເນາະ ແລ້ວກໍມີລົດຊິງເນາະພີ່ນ້ອງ. ແຕ່ບາງຫຼັງຄາເຮືອນອາດຈະມີລົດໃຫຍ່ພີ່ນ້ອງ ມີລົດໃຫຍ່ລົດຮອນໄດ ເພາະວ່າມັນເປັນບ້ານທີ່ວ່າເສດຖີຫຼາຍເຕີບພີ່ນ້ອງເນາະ. ໂອ້ ເວົ້າແລ້ວ ບ້ານບ່າວແກ້ວທີ່ຢູ່ຕິດກັບຕົວເມືອງ ຍັງບໍ່ທໍ່ບ້ານນີ້ເລີຍ ການລາຍຮັບນະທີ່ວ່າໄດ້. ຂະໜາດເຮືອນບ່າວແກ້ວຍັງບໍ່ມີລົດຈັກຄັນເລີຍພີ່ນ້ອງເນາະ ແຕ່ເບິ່ງເຮືອນຊານບ້ານຊ່ອງເພິ່ນ ເຫັນເບິ່ງບ້ານເພິ່ນມີລົດໃຫຍ່ລົດນ້ອຍຄົບ ລົດຊິງ ເປັນຕາອາຍເນາະ. ໄປເບິ່ງໂຊນນີ້ພີ່ນ້ອງ ເພິ່ນພັກຜ່ອນຢູ່. ໂອ້ ກໍ່ເຮືອນບໍ່? ເຮັດຫຍັງນີ້? ຮອນຊາຍ. ສະບາຍດີ. ເຮັດແນວໃດນີ້ ຮອນຊາຍ? ໂບກບໍ່? ໂບກເຮືອນ. ນີ້ເຮັດຫ້ອງນ້ຳ. ໂບກຫ້ອງນ້ຳ. ອໍ ຊາຍກໍເມັດໃຫຍ່ເນາະ. ແມ່ນ. ຊື້ເອົາບໍ່ ຫຼືໄປຕັກເອົາ? ງານເລີຍ. ຊື້ເອົາ. ຊື້ນຳລົດເຂົາ. ແມ່ນ. ຄັນເທົ່າໃດດຽວນີ້ຊາຍນີ້? ມີຕາມເມັດກ້ອນ ກ້ອນໜຶ່ງ 800,000. ໂອ້ ເຂົາເຈົ້າໄລ່ຕາມເມັດກ້ອນ. ແມ່ນ. ຖືວ່າແພງເຕີບເນາະ. ແພງ. ຄືຊິແລ້ວ ນ້ອງເພິ່ນຮອນຊາຍ. ລູກຊາຍບໍ່ນີ້? ແມ່ນ. ໂອ້ ລູກຊາຍໃຫຍ່ແລ້ວເນາະ. ແມ່ນ. ເປັນບ່າວແລ້ວ. ລູກຊາຍຄົນດຽວນີ້ແຫຼະ. ບໍ່ແມ່ນ FC ເຮົາບໍ່ນີ້? ເຮັດຫ້ອງນ້ຳພີ່ນ້ອງ. ແມ່ນ. ໂອ້ ເພິ່ນເຮັດງາມເດ້. ບໍ່ໄດ້ຈ້າງໃຜບໍ່ນີ້ ເຮັດເອງບໍ່? ບໍ່ໄດ້ຈ້າງໃຜ. ໂອ້ ເກັ່ງເນາະ. ປ້າ ເຮັດງາມອີກ. ເບິ່ງແມທ່ານຜູ້ຊົມ ເພິ່ນເຮັດຫ້ອງນ້ຳເນາະ ບໍ່ໄດ້ຈ້າງໃຜເນາະ ເຮັດເອງເພິ່ນວ່າ. ບໍ່ໄດ້ຮຽນມາແຕ່ໃສເດ້ນີ້ເດ້ ຄວາມຮູ້ໂດຍສະເພາະເລີຍນີ້. ປ້າ ເກັ່ງເຕີບເນາະ. ຕັດຫຼັງເອງເລີຍນີ້ເນາະ ຕັດຫຼັງນີ້ເນາະ. ເກັ່ງໆໆໆ. ຄັກຫຼາຍພີ່ນ້ອງ ນີ້ ເຫັນບໍ່ ເພິ່ນເຮັດ ບ້າ ອັນນີ້ເປັນ ທາງນີ້ນະຈະແມ່ນບ່ອນອາບນ້ຳເນາະ ທາງນີ້ ທາງນີ້ນະຈະເປັນບ່ອນຫ້ອງສ້ວມພີ່ນ້ອງເນາະ ຊັກໂຄກທາງນີ້. ປ້າ ງາມເວີຍ ສີມືນີ້ຂັ້ນເທບຕົວໃດນີ້ເດ້ ເບິ່ງແດ່ນີ້ ປ້າ ສົມຄວນເລີຍ ຂະໜາດບໍ່ໄດ້ຮຽນໄດ້ສ່ຳນີ້ເນາະ ສົມຄວນ ສົມຄວນ ບໍ່ໄດ້ຮຽນໄດ້ສ່ຳນີ້ ສົມຄວນແລ້ວນີ້ ຄັນໄປຈ້າງນີ້ລະດັບ 3-4 ລ້ານເດ້ ເຂົາເຮັດນີ້ເດ້. ອັນນີ້ກໍ 10 ປາຍລ້ານເລີຍ. ເອີ 10 ປາຍ ແຕ່ເຮົາຊື້ແຕ່ເຄື່ອງມາເຮັດ. ແມ່ນ. ແຕ່ຄັນຈ້າງເຂົານີ້ລະດັບ 3-4 ລ້ານເດ້ ຄ່າມືເຂົານີ້. ໂອ້ ຄັກໆໆໆ ເກັ່ງໆໆໆ ນີ້ແຫຼະນາຍຊ່າງເນາະ. ຂອບໃຈ ຂອບໃຈ. ຂອບໃຈ. ໂດຍ ໂດຍ ໂດຍ. ໂອ້ ໄປຢ້ຽມຢາມທາງນີ້ກ່ອນ ຄັ້ງແລກໃນຊີວິດໄດ້ມາຖ່າຍບ້ານນີ້ ບໍ່ເຄີຍຖ່າຍຈັກເທື່ອເດ້. ພີ່ນ້ອງເອີຍເນາະ ອໍ ນີ້ແຫຼະເອີ້ນວ່າຫຼາຍບ້ານ ໄປຫຼາຍບ້ານອາດຈະເຫັນຫຼາກຫຼາຍພີ່ນ້ອງ ຫຼາຍສິ່ງຫຼາຍຢ່າງ ທີ່ເຮົາບໍ່ເຄີຍເຫັນກໍໄດ້ເຫັນພີ່ນ້ອງເນາະ ບໍ່ເຄີຍຮູ້ກໍໄດ້ຮູ້ເນາະ. ມື້ນີ້ບ່າວແກ້ວຊິພາທ່ານຜູ້ຊົມມາຮູ້ກ່ຽວກັບພີ່ນ້ອງໝູ່ບ້ານກະເປພີ່ນ້ອງ ເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງຊົນເຜົ່າຕາໂອ້ຍເຮົາເນາະ. ອໍ ເພິ່ນກໍມີຫົວຄິດປະດິດສ້າງ ອັນນີ້ ສະບາຍດີເດີພໍ່ໃຫຍ່ເດີ ຈານອີ່ຫຍັງອັນນີ້? ໂອ້ ເຈົ້າກໍນັກປະດິດຄືກັນເນາະ. ຈານຫຍັງນີ້ນີ້? ຮະ? ໂອ້ ເອົາໄປດັກປາບໍ່ນີ້ ແມ່ນບໍ່? ເອີ ເອົາໄປດັກປານີ້ເນາະ. ເອີ ເຮັດແນວໃດ ສານງາໃສ່ບໍ່ບັດນີ້ ແມ່ນບໍ່? ມີງາບໍ່? ວິຈູດ ວິຈູດໃຫ້ຕັດນະ. ເອີ ອີໝົດໂຕ ຖົ່ວຮ້ອຍ ຫຼາຍຮ້ອຍ ແມ່ນນະ. ເອີ ຮະ? ໂອ້ ຕອນເສຍໂຊ ຫຼືເສຍເສຍ? ເອີ ຕອນປາມັນຂຶ້ນພີ່ນ້ອງ ເຫັນບໍ່? ເພິ່ນຈະສານໃສ່ພີ່ນ້ອງ ເຮັດຕອນປາມັນຂຶ້ນເນາະ ເພິ່ນຈະສານງາໃສ່ໃນນີ້ພີ່ນ້ອງ ຈັ່ງນັ້ນເນາະ ເພິ່ນສານງາໃສ່ໃນນີ້ ເວລາປາຂຶ້ນແລ້ວ ເພິ່ນຈະໃສ່ໃນນີ້ເດ້ ນ້ຳມັນຈະໄດ້ລົງມາທາງນີ້ລະ ນ້ຳມັນນີ້ ປາມັນຈະຂຶ້ນເນາະ ຂຶ້ນເຂົ້າທາງນີ້. ເອີ ຫົວຄິດປະດິດສ້າງ ພູມປັນຍາຊາວບ້ານພີ່ນ້ອງ ບໍ່ທຳມະດາໃດເພິ່ນນີ້ ສານປະຈຳ ສານທຸກມື້ແລ້ວບໍ່ນີ້? ເອີ ບໍ່ໄດ້ສານຂາຍບໍ່ພໍ່ໃຫຍ່? ເອີ ກຳລັງເລີ່ມເຮັດ ຫາກເຮັດທຸກໆປີເນາະ. ເອີ ຂາຍຫຼາຍໂຕ. ເອີ ແຕ່ວ່າສານທຸກປີແມ່ນບໍ່? ເອີ ໃຊ່. ລາວບໍ່ຢາກໄດ້ຍິນປານໃດ. ທຸກປີເລີຍ. ເອີ ຍາມປາມັນຂຶ້ນເນາະ. ມາຊວນມັນ. ໂອ້ ຕາບໍ່ຢາກເຫັນຮຸ່ງແຫຼະ. ໂອ້ ຕາຍນາ. ໂອ້ ພີ່ນ້ອງເອີຍເນາະ ຫົວຄິດປະດິດສ້າງ ພູມປັນຍາຊາວບ້ານບໍ່ທຳມະດາເດ້ ສານອັນນີ້ເນາະ. ເວລາປາມັນຂຶ້ນແລ້ວມັນຈະຂຶ້ນຄັນນີ້ ເພິ່ນຈະສານງາໃສ່ນີ້ພີ່ນ້ອງ ໂຕໄດ້ປາຫຼາຍໂຕເດ້. ເອົາວັດຖຸຈາກປ່າ ກິນບໍ່ໄດ້ແລ້ວ ກິນບໍ່ໄດ້ ເຈັບຫົວ. ເພິ່ນເອົາວັດຖຸຈາກປ່າ ຫຼືວ່າເອົາສິ່ງຂອງຈາກປ່າເນາະ ເປັນປ່າໄມ້ທຳມະຊາດ ເອົາມາແປຮູບເປັນສິ່ງຂອງໃຊ້ໃນຄົວເຮືອນ ຫຼືວ່າເອົາແນວດັກປາພີ່ນ້ອງ ກໍໄດ້ກິນປາຍ້ອນເນາະ. ບໍ່ຕ້ອງເອົາເງິນໄປຊື້ ເພິ່ນວ່າ ບໍ່ຕ້ອງໃຊ້ມອງໃຊ້ແຫ ໃຊ້ວິທີຂອງເພິ່ນນີ້ແຫຼະ ສານເອົາເນາະ. ໃຊ້ວິທີສານ. ເອີ ກໍສຸດຍອດຫຼາຍເນາະ ແປຮູບຈາກທຳມະຊາດເປັນຂອງຫາກິນບັດນີ້. ພີ່ນ້ອງເອີຍ ໂດຍໆ ຂອບໃຈເດີພໍ່ໃຫຍ່ເດີ ຂອບໃຈ. ໄປເບິ່ງໂຊນນີ້ພີ່ນ້ອງ ເປັນໝູ່ບ້ານທີ່ຍິ່ງໃຫຍ່ອະລັງການ ຫຼາຍຫຼັງຄາເຕີບພີ່ນ້ອງ ໝູ່ບ້ານນີ້ເນາະ. ເຊິ່ງມັນ ໂອ້ ເຮົາກໍໄດ້ມາຄັ້ງແລກ ໄດ້ມາຖ່າຍໝູ່ບ້ານນີ້ຄັ້ງແລກໃນຊີວິດເລີຍ. ແຕ່ກ່ອນຂີ່ລົດຜ່ານໄປຜ່ານມາ ຜ່ານໄປຜ່ານມາ ເພາະໝູ່ບ້ານນີ້ຈະເປັນໝູ່ບ້ານຕິດຢູ່ແຄມທາງລາດຢາງເລີຍພີ່ນ້ອງເອີຍ. ເຮົາກໍເລີຍບໍ່ຄ່ອຍໄດ້ແວ່ຖ່າຍເນາະ. ໄປເບິ່ງທາງນີ້ພີ່ນ້ອງ. ໂອ້ຍ ຊາວບ້ານນີ້ຍັງບໍ່ຄ່ອຍໄດ້ເຫັນພີ່ນ້ອງ. ຕອນນີ້ປະມານ 2 ໂມງປາຍນີ້ແຫຼະ ເຂົາເຈົ້າຍັງບໍ່ທັນມາແຕ່ໄຮ່ແຕ່ສວນພີ່ນ້ອງ. ເພາະວ່າລະດູນີ້ເປັນລະດູສັກເຂົ້າໄຮ່ພີ່ນ້ອງເນາະ ລະດູສັກເຂົ້າໄຮ່ ປູກມັນສຳເລັດແລ້ວ ຍັງແຕ່ສັກເຂົ້າໄຮ່ ເສຍຫຍ້າໄຮ່ ກໍເລີຍຊາວບ້ານບໍ່ຄ່ອຍຢູ່ໄດ້ ບໍ່ຄ່ອຍໄດ້ຢູ່ເຮືອນຊານເນາະ. ເຂົາເຈົ້າມາພຸ້ນແຫຼະ ຕອນແລງໆ ປະມານ 4-5 ໂມງ 6 ໂມງພຸ້ນແຫຼະ ຈັ່ງໄດ້ເຫັນຊາວບ້ານເຂົາເຈົ້າເນາະ. ຕອນນີ້ມັນຍັງເວັນຢູ່ ກໍເລີຍບໍ່ຄ່ອຍໄດ້ເຫັນເນາະ ເຫັນແຕ່ງົວຄວາຍຢູ່ກາງບ້ານ. ໂອ້ ສະໜຸກແຫຼະ ມັນມີຫຍ້າກາງບ້ານ ສະບາຍ ລ້ຽງງົວລ້ຽງຄວາຍພີ່ນ້ອງ. ເຫັນບໍ່ນີ້ທ່ານຜູ້ຊົມ ພາບບັນຍາກາດພາຍໃນບ້ານນະພີ່ນ້ອງເອີຍ ປະມານນີ້ ຈະມີກົກພ້າວ ພາະວ່າໝູ່ບ້ານນີ້ເປັນໝູ່ບ້ານທີ່ເກົ່າແກ່ພີ່ນ້ອງ ໝູ່ບ້ານທີ່ດົນນານຂະໜາດເນາະ ຕັ້ງມາຕັ້ງແຕ່ພຸ້ນນັ້ນ ປູ່ຍ່າຕາຍາຍພຸ້ນແຫຼະ ເຂົາເຈົ້າບໍ່ເຄີຍຍ້າຍໄປທາງໃດເນາະ. ເປັນໝູ່ບ້ານທີ່ເກົ່າແກ່ ເບິ່ງແຕ່ກົກໄມ້ກໍຮູ້ແຫຼະ ມີແຕ່ກົກໃຫຍ່ໆເລີຍພີ່ນ້ອງ ຕົ້ນໄມ້ກິນໝາກນີ້ ບ້ານເກົ່າແກ່ ບ້ານດົນນານ ແຕ່ດຽວນີ້ພັດທະນາຂຶ້ນ ມີລົດມີລໍ້ພີ່ນ້ອງ ບໍ່ຄືແຕ່ກ່ອນເນາະ ຊ່ວງນີ້ພີ່ນ້ອງ ເພິ່ນລ້ຽງງົວຢູ່ກາງບ້ານພີ່ນ້ອງເນາະ ສະບາຍຢູ່ ມີຫຍ້າກາງບ້ານ ລ້ຽງງົວກໍສະບາຍພີ່ນ້ອງ ບໍ່ຕ້ອງຍາກໄປໄລ່ງົວອີກ ເຫັນບໍ່ ສະບາຍນີ້ພີ່ນ້ອງ. ງົວນີ້ຕຸ້ຍຟີດີງາມເລີຍເນາະ. ໄປເບິ່ງທາງນີ້ ເຫັນຊາວບ້ານເຂົາເຈົ້າຢູ່ທາງນີ້ເນາະ ໜ້າຈະແມ່ນມາແຕ່ໄຮ່ບໍ່ ມາພັກຜ່ອນພີ່ນ້ອງເນາະ. ເບິ່ງແມ້ ແຕ່ລະຫຼັງຄາເຮືອນ ເຫັນບໍ່ ມີລົດນ້ອຍລົດໃຫຍ່ຄົບເບິດທຸກຫຼັງເຮືອນແລ້ວເດ້ ພັດທະນາຫຼາຍຂຶ້ນເຕີບເດ້ພີ່ນ້ອງເອີຍເນາະ. ເນື່ອງຈາກວ່າໄດ້ເງິນຂາຍມັນ ແລ້ວກໍເອົາໄປຊື້ສິ່ງຂອງທີ່ເອົາມານຳໃຊ້ສິ່ງຈຳເປັນເນາະ. ມັນຄືແຕ່ກ່ອນມີແຕ່ທາງໄຮ່ ກໍບໍ່ມີລາຍຮັບພີ່ນ້ອງ ດຽວນີ້ມີລາຍຮັບ ແລ້ວກໍພໍມີລາຍໄດ້ຢູ່ທາງຄອບຄົວເນາະ. ໂອ້ ອ້າວ ທາງນີ້ກໍຊານໄຊອີກ ພໍ່ໃຫຍ່ນີ້ກໍ ສະບາຍດີເດີພໍ່ໃຫຍ່ເດີ. ໂອ້ ເຮັດຫຍັງນີ້ ເຮັດໄຊບໍ່? ເນາະ ຈາກໂປ້ຍ ກິນປາເນາະ. ຄືນ້ອຍໆ ຄືຊານນ້ອຍໆນີ້ ຄືບໍ່ຊານໜ່ວຍໃຫຍ່ເລີຍ? ໃຫຍ່ກໍໄດ້ ແຕ່ວ່າບໍ່ໄດ້ຕັດອັນໃຫຍ່. ຕັດໃຫຍ່ກໍຊານໃຫຍ່. ອັນນີ້ມີງາເດ້ ຈັ່ງໃດແມ່ນບໍ່ນີ້? ນ້ອຍ ເອົາງາເຮັດ. ປາມັນຂຶ້ນແນວໃສ່ເນາະ. ຄັນບໍ່ເຮັດງານີ້ມັນອອກ. ແມ່ນໆໆ ເພາະວ່າເຮົາໃສ່ນີ້ ໃສ່ຕອນປາມັນຂຶ້ນແມ່ນບໍ່? ຍາມລະດູມັນຂຶ້ນ. ບໍ່ແມ່ນລະດູລົງເດ້ເນາະ. ລະດູລົງລະພັກແລ້ວນີ້. ລະດູຂຶ້ນເນາະ. ຄັນວ່າວຽກພາກລັດນີ້ບໍ່ຖືກ. ດີແລ້ວ ຫາກິນຕາມທຳມະຊາດ ບໍ່ຕ້ອງ ຈຳກັດ. ບໍ່ຕ້ອງເອົາເງິນໄປຊື້ຢູ່ຕະຫຼາດ. ນີ້ ເອົາຈາກທຳມະຊາດນີ້ ເຫັນບໍ່? ດີແລ້ວນີ້ ໂຊປ່ວຍນີ້ ຍ່າງໄປກໍບໍ່ໄດ້. ເພິ່ນເອົາສິ່ງຂອງຈາກທຳມະຊາດ. ໜ້າຈະແມ່ນໄມ້ຫຍັງ ໄມ້ເຫ້ຍບໍ່ ເຈົ້າຊານນີ້ບໍ່? ໄມ້ເຫ້ຍບໍ່ ເຈົ້າຊານ? ໄມ້ເຫ້ຍ. ເນາະ ໄມ້ເຫ້ຍ. ເອົາວັດຖຸຈາກທຳມະຊາດແລ້ວມາແປຮູບເປັນສິ່ງຂອງທີ່ໃຊ້ໃນຄອບຄົວ ຫຼືວ່າເອົາມາເຮັດແນວດັກປາ ກໍຄືໄຊ ໄຊເອົາປາຕອນປາຂຶ້ນນີ້. ສ່ວນຫຼາຍມັນຈະເປັນປາຄໍ່ປາກັງເນາະພໍ່ໃຫຍ່ເນາະ ປາດຸກນາ. ແມ່ນ ມັນຂຶ້ນນີ້ ໂອ້ ໄດ້ກິນຫຼາຍເດ້ຍາມນີ້ເດ້ ຍາມປາມັນຂຶ້ນນີ້ເດ້. ຫົວຄິດປະດິດສ້າງ ນີ້ເຂົາເອີ້ນວ່າພູມປັນຍາຊາວບ້ານເພິ່ນເດ້. ຍັງລຸກໄປໃຜ? ມາທ່ອງທ່ຽວ. ໂອ້ ທ່ອງທ່ຽວເບິ່ງບ້ານເຮືອນເຮົານີ້ແຫຼະ. ເຈົ້າໆ ບ້ານຊົນເຜົ່າເຮົານີ້ແຫຼະ. ນີ້ແຫຼະ. ເບິ່ງຜູ້ເຖົ້າ ເຮືອນຊານເນາະ. ໂດຍໆໆ ເບິ່ງຜູ້ເຖົ້າຜູ້ແກ່ນີ້ກໍພັກຜ່ອນ ໜ້າຈະເມື່ອຍແລ້ວເບິ່ງນີ້ເນາະ. ເມື່ອຍມາແຕ່ໄຮ່ແຕ່ສວນແລ້ວນີ້ ເມື່ອຍແຕ່ສັກເຂົ້າໄຮ່ແລ້ວນີ້. ນອນອັກລະອອກລອກຢູ່ນີ້ ໂອ້. ນີ້ພີ່ນ້ອງ ເປັນໝູ່ບ້ານແບບທຳມະຊາດພີ່ນ້ອງເນາະ ເຫັນບໍ່ ມີກົກໄມ້ກົກຕອກຕົ້ນໃຫຍ່ເບິດນີ້ ມັນຈະເປັນກົກມະຂາມບໍ່ ກົກພ້າວບໍ່ເນາະ ເປັນກົກໃຫຍ່ໆເລີຍພີ່ນ້ອງ. ເປັນໝູ່ບ້ານທີ່ເກົ່າແກ່ ໝູ່ບ້ານທີ່ດົນນານເນາະ ເຊິ່ງໝູ່ບ້ານນີ້ແນະນຳຊື່ໝູ່ບ້ານກະເປ ເມືອງຕາໂອ້ຍ ແຂວງສາລະວັນ ຂອງພີ່ນ້ອງຊົນເຜົ່າຕາໂອ້ຍ. ພໍ່ໃຫຍ່ ມີຈັກຫຼັງຄາເດ້ພໍ່ໃຫຍ່ບ້ານນີ້ເນາະ? ໄດ້ບໍ່ 100 ຫຼັງຄານີ້? 100 ປາຍ 100 ປາຍພຸ້ນບໍ່? ເປັນບ້ານໃຫຍ່ເນາະ. ບ້ານໃຫຍ່ເຕີບພີ່ນ້ອງ 100 ປາຍຫຼັງຄາເນາະ. ໄປ ຂອບໃຈເດີພໍ່ໃຫຍ່ເດີ. ໂດຍໆໆ ໄປເດີນທາງຕໍ່ພີ່ນ້ອງ ມາເບິ່ງໃນໂຊນນີ້ອີກ ມັນຈະມີຫຼາຍໂຊນພີ່ນ້ອງ ຫຼາຍມຸມເນາະ. ໝູ່ບ້ານເປັນໝູ່ບ້ານທີ່ຍິ່ງໃຫຍ່ອະລັງການເລີຍພີ່ນ້ອງ. ປາເນາະ ແຕ່ກ່ອນມັນຈະມີສາລາກວນຢູ່ນີ້ ດຽວນີ້ເຂົາເຈົ້າມ້າງອອກແລ້ວສາລາກວນເນາະ ເຂົາເຈົ້າມ້າງແລ້ວ. ແຕ່ກ່ອນມີສາລາກວນຢູ່ຫັ້ນ ເປັນສາລາກວນນີ້ຈະແມ່ນເປັນການບູຊາທາງສາສະໜາເພິ່ນເນາະ ເປັນການນັບຖືສາສະໜາ ເພິ່ນຈະແກ່ຮີດແກ່ຄອງຢູ່ໃນສາລາກວນຫັ້ນ. ແຕ່ນີ້ເຂົາເຈົ້າມ້າງສາລາກວນອອກແລ້ວກໍເລີຍບໍ່ມີເນາະ. ນີ້ນ້ຳໃຊ້ສະດວກສະບາຍ ເປັນນ້ຳລິນບໍ່ນີ້ບໍ່? ນ້ຳລິນເນາະ ບໍ່ແມ່ນບໍ່ນ້ຳປະປານີ້? ນີ້ນະ ໂຕນີ້ນີ້ນະ. ນີ້ບໍ່ອອກຊ້ຳ ອອກໜ້ອຍໜຶ່ງ. ເຢັນເນາະ ໜ້າຈະແມ່ນນ້ຳໂຕລົງມາຈາກພູແມ່ນບໍ່ນີ້? ໂອ້ ສະດວກສະບາຍຢູ່. ເຮັດອີ່ຫຍັງອັນນັ້ນ? ປັດເຂົ້າ ກຽມສີບໍ່? ມີໂຮງສີແລ້ວສະບາຍເນາະ. ບໍ່ໄດ້ຕຳຄືແຕ່ກ່ອນແລ້ວບັດນີ້. ເຫັນບໍ່ພີ່ນ້ອງ ມີໂຮງສີ ມີໄຟຟ້າແລ້ວ. ຄືວ່າແລ້ວ ໄຟຟ້າດັບມື້ນີ້ ສີບໍ່ໄດ້ເດ້. ບໍ່ໄດ້. ຕ້ອງໄດ້ຕຳເອົາເນາະ. ຍ້ອນອະດີດນີ້ແຫຼະ ຍ້ອນອະດີດ ໄຟຟ້າດັບຕ້ອງໄດ້ຕຳ. ປ້າ ໝູໂຕບັກໃຫຍ່ເລີຍ ໝູຫັ້ນ. ປ້າ ພິລຶກອີ່ຫຼີໝູເນາະ. ຄັກໆໆ ບ້ານນີ້ເປັນໝູ່ບ້ານພັດທະນາຫຼາຍຂຶ້ນເຕີບ. ແຕ່ກ່ອນບ້ານຫຼັງນ້ອຍໆເດ້ ບ້ານນີ້ເດ້. ອັນນີ້ບ້ານໃຫຍ່ໝົດເລີຍດຽວນີ້ນີ້. ໂອ້ ຄັກໆໆ ຈະເລີນຫຼາຍ ຈະເລີນຫຼາຍ. ໄປພີ່ນ້ອງ ມາເບິ່ງໂຊນນີ້ຕໍ່ເນາະ. ນີ້ເຫັນບໍ່ ກົກໄມ້ກິນໝາກ ໝາກມ່ວງ ໝາກພ້າວ ຫຼາຍກົກພີ່ນ້ອງເອີຍ. ຄັກໆໆ ພັດທະນາຫຼາຍຂຶ້ນເຕີບພີ່ນ້ອງເອີຍ. ເຊິ່ງຂ້ອຍກະເປັນຄັ້ງແລກເລີຍທີ່ໄດ້ມາຖ່າຍໝູ່ບ້ານນີ້ເນາະ. ແຕ່ກ່ອນບໍ່ເຄີຍມາຖ່າຍຈັກເທື່ອເນາະ. ມື້ນັ້ນຢ້ານບໍ່? ເຈົ້າຢ້ານໃຜເອີຍ? ພັກຜ່ອນເນາະ ເມື່ອຍເນາະ. ມາແຕ່ໄຮ່ບໍ່? ຫຼືວ່າມາແຕ່ຊັກເຂົ້າໄຮ່ ບໍ່ແມ່ນບໍ່? ແມ່ນ. ພັກຜ່ອນນີ້ເນາະ. ແລ້ວແລ້ວບໍ່ຊັກເຂົ້າໄຮ່? ແລ້ວ ແລ້ວແລ້ວ. ໄວດອກທາງນີ້ເນາະ. ຢູ່ທາງພຸ້ນມັນກຳລັງຊັກ. ບໍ່ແລ້ວ. ມີຜູ້ແລ້ວມີຜູ້ບໍ່ເນາະ. ບາງຄອບຄົວມີສະມາຊິກຢູ່ເຮືອນຫຼາຍກໍແລ້ວໄວເນາະ. ຜູ້ສອງຜົວເມຍກໍແລ້ວຊ້າແຫຼະ ສອງຜົວເມຍ. ເຈົ້ານີ້ມີລູກມີຫຼານມາຊ່ອຍນີ້ໄວຢູ່ດອກ. ແມ່ນ. ຢູ່ທາງພຸ້ນຍັງຫຼາຍ ບໍ່ທັນແລ້ວ. ແມ່ນໆໆ ເຂດໃນເມືອງຫັ້ນ ໂອ້ຍ ຍັງບໍ່ທັນແລ້ວ. ນີ້ ມີໂຮງສີແລ້ວເດ້ ແບບທັນສະໄໝແລ້ວເດ້ນີ້ ບໍ່ໄດ້ເອົາມືຕຳແລ້ວເດ້ ໃຊ້ແບບເຄື່ອງຈັກໄດ້ບັດນີ້ເນາະ. ບໍ່ຄືແຕ່ກ່ອນເດ້ ຕຳເອົາໄດ້ ດຽວນີ້ບໍ່ໄດ້ຕຳແລ້ວເດ້ ໃຊ້ເຄື່ອງຈັກໄປສະບາຍເດ້ບັດນີ້ນີ້. ຜູ້ໃດມາເປັນໄພນີ້ກໍບໍ່ໄດ້ຕຳແລ້ວ ມີໂຮງສີແລ້ວເດ້. ໂອ້ຍ ບ້ານນີ້ສັດສາວາສິ່ງຫຼາຍ ມີແບ້ ມີໝູ ມີງົວ ຄັກເລີຍບ້ານນີ້. ມີສັດລ້ຽງຫຼາຍບ້ານນີ້. ພັກຜ່ອນເມື່ອຍບໍ່? ມາແຕ່ໄຮ່ບໍ່? ບໍ່ແມ່ໃຫຍ່? ມາແຕ່ຊັກເຂົ້າໄຮ່ເນາະ. ໄປໃສໝົດເລີຍລູກຫຼານຫັ້ນ? ຍັງຢູ່ໄຮ່ບໍ່? ໄປແລ້ວ. ໄປກິນເຫຼົ້າ. ກິນເຫຼົ້າ ໄປຢູ່ປ່າຢູ່ດົງ. ບໍ່ ຫຼືວ່າກິນເຫຼົ້າ. ຫາກເບິ່ງໂຊນນີ້ພີ່ນ້ອງ. ໂອ້ ໝູ່ບ້ານນີ້ເປັນໝູ່ບ້ານທີ່ຍິ່ງໃຫຍ່ອະລັງການເດ້ພີ່ນ້ອງ. ເຫັນບໍ່ ເຮົາຍ່າງມາຫຼາຍນາທີໄດ໋ນີ້ນະ ຍັງບໍ່ສຸດເດ້. ໂອ້ ແຕ່ເປັນໝູ່ບ້ານທີ່ແໜ້ນໜາຖາວອນ ເປັນເຮືອນໃຫຍ່ ຫຼັງໃຫຍ່ຫຼັງໂຕພີ່ນ້ອງເອີຍ ໃນໝູ່ບ້ານນີ້ເນາະ. ເຂົ້າແລງບໍ່? ເບິ່ງ ອະນຸຍາດຖ່າຍເດີ. ໂອ້ ໜຶ້ງເຂົ້າແລງພີ່ນ້ອງ ເຫັນບໍ່? ກຳລັງໜຶ້ງເຂົ້າແລງ. ໜຶ້ງໄວແທ້ເຂົ້າແລງຫັ້ນ ບໍ່ທັນຄ່ຳຊ້ຳ. ຍັງບໍ່ທັນຄ່ຳເລີຍ ໜຶ້ງເຂົ້າແລງນະ. ຖ້າມັນຄ່ຳກ່ອນຈັ່ງໜຶ້ງ. ໂອ້ ໄປເບິ່ງທາງນີ້ທ່ານຜູ້ຊົມເນາະ ເພິ່ນໜຶ້ງເຂົ້າແລງ ກິນເຂົ້າແລງ. ຊິອອກທາງໃດບັດນີ້? ມີທາງອອກຢູ່ບໍ່ບັດນີ້? ບໍ່ໄດ້ມາດົນເລີຍ ບໍ່ຮູ້ທາງໄປເດ້ບັດນີ້ເດ້. ໄປ ອອກທາງນີ້ແຫຼະພີ່ນ້ອງ. ໂອ້ ຫຼາຍນາທີເຕີບເດ້ບ້ານນີ້ ໝູ່ບ້ານທີ່ຍິ່ງໃຫຍ່ເດ້ພີ່ນ້ອງ. ໝູ່ນັ້ນຢ້ານແຫຼະ ຖືກຢ້ານນີ້ຍັງເດ້ ເດັກນ້ອຍໄຫ້ແລະຢ້ານ. ໂອ້ ແຕ່ກ່ອນເນາະ ບ່າວແກ້ວເຄີຍໄດ້ມາຫຼາຍຄັ້ງຢູ່ນີ້ເນາະ ຕອນບ່າວແກ້ວຍັງນ້ອຍໆ ຫຼືວ່າຕອນບ່າວແກ້ວຍັງອາຍຸປະມານ 10 ປາຍປີນີ້ແຫຼະ ມາບ້ານນີ້ເປັນເຮືອນຫຼັງນ້ອຍໆ ເຮືອນຕູບນີ້ແຫຼະ ເຮືອນກະຕູບຫຼັງນ້ອຍໆ ມຸງຫຍ້ານີ້. ມາດຽວນີ້ປີ 2025 ນີ້ມາ ໂອ້ ຍິ່ງໃຫຍ່ອະລັງການພີ່ນ້ອງ ມີແຕ່ເຮືອນຫຼັງໃຫຍ່ຫຼັງໂຕເລີຍພີ່ນ້ອງເອີຍ. ພັດທະນາຫຼາຍຂຶ້ນແລ້ວ ເຊິ່ງບໍ່ໄດ້ມາຫຼາຍປີກັບໝູ່ບ້ານນີ້ ເຫັນບໍ່? ເປັນໝູ່ບ້ານທີ່ແຄມທາງລາດຢາງເດີພີ່ນ້ອງເດີ ບ້ານນີ້ເດີ. ໄປ ເຮົາຊິອອກທາງນີ້ແຫຼະ. ອັນນີ້ເສັ້ນທາງ ອອກໄປໃສ່ເສັ້ນທາງນີ້. ເອົາລະທ່ານຜູ້ຊົມເນາະ ສຳລັບຄລິບນີ້ກະໜ້າຈະປະມານນີ້ເນາະ. ນີ້ຄືພາບບັນຍາກາດ ຫຼືວ່າວິຖີຊີວິດໃນຍາມບ່າຍໆຂອງພີ່ນ້ອງຊົນເຜົ່າຕາໂອ້ຍ ຢູ່ທີ່ໝູ່ບ້ານກະເປ ເມືອງຕາໂອ້ຍ ແຂວງສາລະວັນເນາະ. ເຊິ່ງໝູ່ບ້ານນີ້ເປັນຄັ້ງແລກໃນຊີວິດທີ່ບ່າວແກ້ວໄດ້ມາຖ່າຍນະ ເຊິ່ງບໍ່ເຄີຍໄດ້ມາຖ່າຍຈັກເທື່ອພີ່ນ້ອງ. ແຕ່ລະເທື່ອມີແຕ່ຂີ່ລົດໄກໄປໄກມາ. ເປັນໝູ່ບ້ານທີ່ຕິດຢູ່ເສັ້ນທາງລາດຢາງເນາະ ເຊິ່ງຫ່າງຈາກຕົວເມືອງປະມານ 5 ກິໂລເນາະ. ກໍປະມານນີ້ ນີ້ຄືພາບບັນຍາກາດລວມໆພາຍໃນບ້ານກະເປເລີຍ ເຊິ່ງຊາວບ້ານບໍ່ຄ່ອຍໄດ້ມາແຕ່ໄຮ່ແຕ່ສວນ ເພິ່ນຍັງຢູ່ໄຮ່ຢູ່ສວນ. ຊ່ວງນີ້ຊ່ວງລະດູຊັກເຂົ້າໄຮ່ເນາະ ກໍເລີຍບໍ່ຄ່ອຍໄດ້ເຫັນຊາວບ້ານເຂົາເຈົ້າເນາະ ເຂົາເຈົ້າຍັງຢູ່ໄຮ່ຢູ່ສວນເນາະ ເຫັນແຕ່ຜູ້ເຖົ້າກັບເດັກນ້ອຍເນາະ ແລະກໍມີກິດຈະກຳເລັກໆນ້ອຍໆໃຫ້ທ່ານຜູ້ຊົມໄດ້ຮັບຊົມເນາະ. ກະປະມານນີ້ພີ່ນ້ອງ ສຳລັບຄລິບນີ້ກະຂໍຈົບຄລິບສ່ຳນີ້ເນາະ. ຂໍຂອບໃຈທຸກຝັ່ງ ຂອບໃຈພໍ່ແມ່ພີ່ນ້ອງທຸກຝັ່ງ ບໍ່ວ່າຈະເປັນຝັ່ງທາງໃນ ແລະ ຕ່າງປະເທດເນາະ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດ ກະທີ່ຕິດຕາມຊົມຄລິບຂອງບ່າວແກ້ວແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາ ໃຫ້ຂ້າພະເຈົ້າມີລາຍໄດ້ ກະຂໍຂອບໃຈເນາະ ທີ່ບໍ່ຂ້າມໂຄສະນາພີ່ນ້ອງ. ເຊິ່ງສຳລັບຄລິບນີ້ເຮົາກໍຈົບຄລິບພຽງສ່ຳນີ້ ພົບກັນໃນຄລິບໃໝ່. ຢ່າລືມກົດຕິດຕາມເນາະ ກົດໄລ ກົດແຊ ກົດກະດິ່ງ ຄອມເມັນໃຕ້ຄລິບ ເພື່ອເປັນກຳລັງໃຈທາງທີມງານພວກເຮົາເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.